ນຮູບຊົງ ແລະ ຮູບຮ່າງຕ່າງໆເນາະ ຈະມີປະໂຫຍດແນວໃດຕໍ່ເດັກ? ເຊິ່ງພໍ່ແມ່ຫຼາຍໆຄົນເນາະ ກໍອາດຈະຕັ້ງຄຳຖາມນີ້, ເຊິ່ງໃນຄວາມເປັນຈິງແລ້ວນັ້ນ ເດັກຈະໄດ້ຝຶກການໃຊ້ປະສາດສຳຜັດ ແລະ ກ້າມເນື້ອມັດນ້ອຍຂອງຕົນເອງ, ຊ່ວຍໃຫ້ເດັກເປັນຜູ້ຮູ້ຈັກການສັງເກດ, ຮູ້ຄົ້ນຄວ້າ, ຮູ້ສົງໄສ ແລະ ແກ້ບັນຫາໄດ້ຕໍ່ໆໄປ. ເພື່ອບໍ່ເປັນການເສຍເວລາເນາະ, ດຽວໄປເບິ່ງຄລິບຕົວຢ່າງຈາກການເຮັດ DIY ໄວ້ໃຫ້ລູກຮຽນພ້ອມກັບສາວປູເລີຍ. ຈົບໄປແລ້ວເນາະ, ນັ້ນກໍຄືການເຮັດ DIY ຮູບຮ່າງ ຫຼື ຮູບຊົງໄວ້ໃຫ້ລູກເຮັດຢູ່ບ້ານເບິ່ງເດີ. ເດັກນ້ອຍເນາະ ມີໂອກາດທີ່ຈະຄິດ ແລະ ຕັດສິນໃຈຈາກສິ່ງທີ່ເຫັນ ກໍຄືຮູບຊົງ ຫຼື ວັດຖຸຕ່າງໆ ເພື່ອທີ່ເດັກຈະໄດ້ເອົາໄປປຽບທຽບສິ່ງທີ່ຄືກັນ, ສິ່ງທີ່ແຕກຕ່າງກັນ ແລະ ສິ່ງໃດທີ່ຄ້າຍໆກັນ, ນຳໄປສູ່ການຈຳແນກປະເພດ, ເຮັດໃຫ້ການດຳລົງຊີວິດປະຈຳວັນຂອງເດັກມີຄວາມສະດວກຂຶ້ນ, ສາມາດຈື່ ແລະ ຈົດຈຳສິ່ງຕ່າງໆເປັນໝວດເປັນໝູ່, ເປັນການຕອບສະໜອງຄວາມຕ້ອງການຂອງເດັກ ຕາມທຳມະຊາດຂອງເດັກ. ເດັກນ້ອຍຈະສົນໃຈຮຽນຮູ້ຢູ່ແລ້ວ, ຖ້າໄດ້ເປີດໂອກາດໃຫ້ເດັກນ້ອຍໄດ້ເຮັດໄດ້ຄິດ, ເດັກຈະຮູ້ສຶກມີອິດສະຫຼະ ແລະ ສົນໃຈທີ່ຈະຄົ້ນຄວ້າຕໍ່ໄປ. ແລ້ວຖ້າຫາກພໍ່ແມ່ທ່ານໃດເນາະ ສົນໃຈຢາກຈະຮຽນຮູ້, ຢາກຈະສອບຖາມເພີ່ມເຕີມກ່ຽວກັບການຮຽນການສອນແບບ Montessori ເນາະ, ການລ້ຽງລູກແຕ່ 0 ເຖິງ 6 ປີ ແລະ ການສຶກສາຂອງເດັກຕ່າງໆເນາະ, ພໍ່ແມ່ກໍສາມາດເຂົ້າມາລົງທະບຽນສອບຖາມນຳສາວປູໄດ້ເດີ. ດຽວສາວປູຈະປະລິ້ງລົງທະບຽນໄວ້ຢູ່ເທິງຄອນເທັນໃຫ້. ສ່ວນພໍ່ແມ່ທ່ານໃດທີ່ຍັງສົນໃຈຕ້ອງການຢາກຈະໄດ້ອຸປະກອນການຮຽນການສອນແນວແບບ Montessori ເນາະ, ໂຮງຮຽນຂອງເຮົາກໍມີອຸປະກອນນີ້ເນາະ ຈຳໜ່າຍຂາຍໃຫ້, ບໍ່ວ່າຈະເປັນອຸປະກອນມືໜຶ່ງ ຫຼື ມືສອງກໍມີໃຫ້ເດີ. ແລະ ສຸດທ້າຍນີ້ເນາະ ສາວປູກໍຂໍຝາກກົດຕິດຕາມເພຈໂຮງຮຽນອະນຸບານວິລີລາ Montessori ນຳແດ່ເດີ ເພື່ອທີ່ຈະບໍ່ພາດການຮຽນການສອນໃນຄລິບຕໍ່ໆໄປ. ຂໍຂອບ